ໃສ່ໂຕໂອນ. ສ່ຳນີ້ແຫຼະ ຂໍ້ຕ້ອງການ. ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ຂ້ອຍກໍພາເອື້ອຍຂຶ້ນມາໄຮ່. ຈຸດປະສົງວັນນີ້ນີ້ແມ່ນເຮົາເຂົ້າໄຮ່ມາຕັດດອກແຄມ ກໍຄືດອກແຄມບໍລິເວນອັນນັ້ນ ແຄມໄຮ່ຂອງເຮົານີ້ແຫຼະ. ເຮົາຕັດເອົາພໍໄດ້ເອົາໄປຂາຍ. ໂອເຄ ແມ່ນແຕ່ທຸກຄົນຕິດຕາມເບິ່ງຕິດຕາມຊົມກັບພວກເຮົາໄດ້ໃນໜຶ່ງວັນວັນນີ້. ບັນຍາກາດຊ່ວງ 8 ໂມງເຊົ້າ ແດດຫາກະສ່ອງມາ. ຊ່ວງໜ້າໜາວແບບນີ້ນີ້ ແດດສ່ອງມານີ້ຮູ້ສຶກອຸ່ນ. ດົນແລ້ວບໍ່ໄດ້ຂຶ້ນໄຮ່ຢູ່ນີ້ ກໍເລີຍວັນນີ້ອີກມີເວລາມີໂອກາດຂຶ້ນມາເກັບດອກແຄມ. ຕັ້ງແຕ່ເຮົາເກັບກ່ຽວເຂົ້າໄຮ່ສຳເລັດ ວັນນີ້ອີກໄດ້ມາເບິ່ງໄຮ່ຢູ່ໃກ້ພູ. ໂອ້ ບ່ອນນີ້ນີ້ຫຍ້າຂຶ້ນເຕັມເລີຍ ບໍ່ເຫັນແຫຼະຕົ້ນເຂົ້າທີ່ເຮົາກ່ຽວ ຫຍ້າປົງສູງ. ເຮົາຊິຍ່າງໄປເບື້ອງນັ້ນ ຍ່າງໄປເບິ່ງຕົ້ນແຄມເບື້ອງນັ້ນ. ມີແຕ່ຫຍ້າຊຸມນີ້ມັນຂຶ້ນ ມັນກຳລັງດອກ. ປີກ້ວຍປ່າ ໝາກຂອງມັນກະໝາກນ້ອຍໆ ແຕ່ວ່າໃນໝາກຂອງມັນນີ້ມີແກ່ນຫຼາຍເນາະ ກ້ວຍປ່າ. ແຕ່ວ່າເລື່ອງຫວານນີ້ຫວານໃດ໋ ຫວານຫອມ ແຕ່ເສຍດາຍມັນມີແກ່ນຫຼາຍເນາະ ຖ້າວ່າມັນສຸກ. ອັນນີ້ອີກສອງຕົ້ນ ແຕ່ວ່າມີໝາກໝົດສອງ. ຕົ້ນແຄມຕົ້ນນ້ອຍໆຢູ່ນີ້ ຖ້າວ່າແບບບ່ອນຕົ້ນໃຫຍ່ນີ້ເຮົາອາດຈະໄດ້ໄວຢູ່ ອັນນີ້ມີແຕ່ຕົ້ນນ້ອຍໆ ເພາະວ່າມັນຢູ່ສູງແດ່. ໂອ້ ດອມມາຂວດຮູອົ້ນເດ້ນີ້. ສົງໄສອົ້ນທີ່ເຂົາເຈົ້າໄດ້ຂຸດຖິ້ມເນາະ. ນີ້ ໄມ້ທີ່ເຂົາເຈົ້າຂຸດ ແຕ່ວ່າຕາມເຮົາສັງເກດເບິ່ງ ໜ້າຈະເຂົ້າບໍ່ໄດ້ດອກ. ໃສ່ໂຕອົ້ນ. ມັນບໍ່ຮູ້ຈັກອີ່ຫຍັງແຫຼະດອມນີ້ ມັນຫຼິ້ນຊື່ໆ. ນີ້ ມັນກິນແຄ່ໃໝ່ໆເດ້ ແຕ່ວ່າເຮົາບໍ່ຮູ້ຈຸດທີ່ມັນຢູ່ແທ້ ມັນກິນແບບໄປເລີຍ. ນີ້ ຮູຂອງມັນ ອັນນີ້ໃໝ່ໆເດ້ ສົງໄສຄືນນີ້ມັນອອກມາຂວດດິນ. ມັນກິນຮາກແຄມ ມັນເຄ່ຍໃໝ່ໆ. ດອກແຄມຕົ້ນນັ້ນນີ້ ພໍເກັບໄດ້ຢູ່ ຕົ້ນໃຫຍ່ໆ. ເຮົາຖາງຫຍ້າມາແຕ່ພຸ້ນຮອດພີ້ເນາະ. ດອມກໍມານຳ ດອມ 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 ດອມ. ບ່ອນນີ້ນີ້ຂ້ອຍກໍບໍ່ເຄີຍຍ່າງໄປເດ້ ຜ່ານມານີ້ ບໍລິເວນນີ້. ລຸ່ມໄຮ່ຂອງພວກເຮົາ ມັນເປັນເຫວຊັນແດ່ ຢູ່ນີ້ກໍມີຖ້ຳຢູ່ລຸ່ມ ຫີນໃຫຍ່. ອັນນີ້ມີຕົ້ນແຄມ ເຮົາຊິລົງມາຕັດຢູ່ນີ້ກ່ອນ. ເຮົາເບິ່ງແຕ່ເທິງນີ້ຄືດອກມັນໃຫຍ່ ແຕ່ວ່າພັດມາລົງຢູ່ນີ້ນີ້ກະທຳມະດາ. ດອມໆ ນີ້ຂວດອີ່ຫຍັງອີກ? ຮູອັນໃດທີ່ແບບວ່າມັນຂວດດິນມັນເຫົ່າຕະຫຼອດ ມີແນ່ນອນເດ້ ໜູມັນຢູ່ໃນ ແຕ່ເຮົາບໍ່ມີຈົກບໍ່ມີສຽມ ຈັກຊິຂຸດຈັ່ງໃດ. ອີກຢ່າງກໍບ່ອນຕົ້ນແຄມນີ້ ຮະ. ຢູ່ນີ້ນີ້ພໍໄດ້ຢູ່ ດອກແຄມ ດອກໃຫຍ່ໆ ຕົ້ນໃຫຍ່ໆ ບ່ອນທີ່ຫຼຸບທີ່ສຸດ ຕົ້ນຄ່ອນຂ້າງໃຫຍ່. ອັນນີ້ດອກແຄມທີ່ຂ້ອຍຕັດຈາກຕົ້ນອັນນີ້ມາປະຢູ່ນີ້ ແຕ່ເຮົາດຶງອອກແຕ່ດອກຂອງມັນ. ມີແຕ່ກໍນີ້ກໍດຽວ ເປັນກໍທີ່ຕົ້ນຄ່ອນຂ້າງໃຫຍ່. ຖ້າວ່າແບບນີ້ທຸກຕົ້ນ ເຮົາໄດ້ໄວດອກຂອງມັນ. ມັນເລາະແຕ່ກາງປ່າ ມັນບໍ່ໄດ້ອີ່ຫຍັງ ມັນບໍ່ໝານຄືອະດືດ. ອະດືດນີ້ໄດ້ອົ້ນນະໄດ໋ ເວລາເຮົາເຂົ້າໄປຫາດອກແຄມນີ້ມັນໄດ້ອົ້ນ ນີ້ ດອກແຄມ. ອັນນີ້ໂຕຂ້ອຍຕັດ ສ່ວນໃນກະພານີ້ຂອງອາເອື້ອຍນີ້ ເພິ່ນຕັດຍັດຮຽບຮ້ອຍ ໃຫ້ອາເອື້ອຍຍັດເລີຍ ດອກແຄມ ຍັດໃສ່ກະພາ. ເຮົາສອງຄົນ ເຮົາເກັບດອກແຄມໃຫ້ມັນເຕັມກະພານີ້ ກະມີບາງຄົນ ຄົນດຽວເຂົາອອກໄປຕັດ ກະເຕັມກະພາຄືກັນໄດ໋ ຄັນຄົນຕັດໄວ. ແຕ່ເຮົານີ້ຕັດຄ່ອນຂ້າງຊ້າແດ່ ໄດ້ເຕັມກະພາກະດີແລ້ວ. ຄັນບ່ອນແບບວ່າດອກແຄມບໍ່ງາມ ດອກແຄມນ້ອຍໆ ສັ້ນໆ ນີ້ ບໍ່ໄດ້ເຕັມກະພາ. ເຮົາຍັດຕື່ມອີກດອກແຄມທີ່ເຮົາຕັດໄວ້ຢູ່ແຄມໄຮ່. ອັນນີ້ຖ້າວ່າເຮົາລິແຕ່ດອກຂອງມັນ ບໍ່ຮູ້ວ່າເຮົາຊິໄດ້ຈັກໂລ. ຕອນແລງນີ້ແຫຼະເຮົາລິ. ສຳລັບຄາບເຊົ້ານີ້ເຮົາອອກໄປຕັດ ເມືອລິຢູ່ບ້ານ. ກິນເຂົ້າກໍຢູ່ບ້ານ ກິນເຂົ້າທ່ຽງ ເພາະວ່າເຮົາບໍ່ໄດ້ເອົາເຂົ້າມານຳ. ນອນພັກຜ່ອນຢູ່ຖຽງເກົ່າກ່ອນ ຖຽງກໍເປ່ເພແລ້ວ. ຄັ້ງນີ້ກໍລົມພັດ ມັນປິວໄປແລ້ວ. ຕອນນີ້ກໍພໍດີ 11 ໂມງ ພໍດີເຮົາຍ່າງກັບບ້ານຮອດ 12 ໂມງເລີຍ. ດື່ມນ້ຳກ່ອນ. ມີແຕ່ຊິເດີນທາງກັບບ້ານແລ້ວບາດນີ້ ເພາະວ່າດອກແຄມຂອງເຮົາກໍພໍດີເຕັມກະພາ. ຕອນນີ້ເຮົາຍ່າງມາຈາກປ່າຈາກໄຮ່ກໍຮອດບ້ານແລ້ວ. ຮອດບ້ານປຸບກໍມີແຕ່ເຮົານັ່ງລິ ໃຫ້ອາເອື້ອຍນັ່ງລິ ແລ້ວກໍຂ້ອຍຊິຂຶ້ນໄປເຮັດອາຫານທ່ຽງກ່ອນ. ສ່ຳນີ້ແຫຼະ ຂໍ້ຕ້ອງການ ໃຫ້ມັນພໍດີກັບພອຍທີ່ເຂົາເຈົ້າຈະເຮັດ. ສ່ວນກ້ານມັນຍັດໄວ້ໃສ່ກະພາ ແລ້ວເອົາໄປຖິ້ມໂຕນີ້. ບາງໝູ່ບ້ານເຂົາກໍຂາຍແບບນີ້ເລີຍນະ, ບາງໝູ່ບ້ານເຂົາບໍ່ໄດ້ລິ ຂາຍແບບນີ້. ແຕ່ວ່າເຂົາຂາຍແບບນີ້ນີ້ລາຄາຫຼຸດ, ຄັນເຮົາລິນີ້ລາຄາຢາກແພງ. ແປ້ງນົວເບິດເລີຍ. ເອົາກົບໂຕໜຶ່ງມາຂົ້ວ. ສາມໂຕ ມາເຮັດປົ່ນ ການລວກຜັກ. ເອົາບວບສຸກຈຶ່ງຄ່ອຍໃສ່ຜັກອີກ. ບວບກໍໜ້າຈະສຸກແລ້ວ ໃສ່ຜັກອີກ. ລຽບຮ້ອຍສຳລັບພາເຂົ້າຕອນທ່ຽງວັນນີ້. ອັນນີ້ແຈ່ວທີ່ແມ່ເຮັດ ແຈ່ວຕອນເຊົ້າ. ນີ້ແຈ່ວທີ່ເຮົາຕຳໃໝ່ໆ. ສ່ວນອັນນີ້ແຈ່ວກະປູທີ່ອາເຕີຍຕຳ ຜັກກັບ ຜັກກາດນີ້ແຫຼະ ຜັກດິບ ແລ້ວກະມີມະເຂືອ. ຕອນນີ້ພວກເຮົາທຸກຄົນກໍໄດ້ມານັ່ງຮ່ວມພານຳກັນ. ເອົາ ມາ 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 ມາກິນເຂົ້າທ່ຽງນຳກັນ.